ສະບາຍດີ ສະບາຍດີຢູທູບ ສະບາຍດີເບິດສູ່ຄູ່ສູ່ຄົນເດີ ທີ່ເຂົ້າມາເບິ່ງຢູທູບຂ້ອຍເນາະ. ມື້ວານນີ້ຂ້ອຍເຂົ້າໄປເບິ່ງຄອມເມັນຊຸມເຈົ້າ ມີຜູ້ໜຶ່ງເພິ່ນຖາມ ຂ້ອຍກໍບໍ່ຮູ້ວ່າເພິ່ນເປັນເອື້ອຍບໍ່ ຫຼືເປັນນ້ອງຫັ້ນນະ ແຕ່ວ່າຂໍເອີ້ນເພິ່ນຄຸນພີ່ຊະເນາະ ຄັນວ່າເພິ່ນເປັນຄົນໄທນະ. ຄັນເປັນຄົນລາວກະເອີ້ນເອື້ອຍ ຫຼືວ່າໝູ່ຄູ່ກັນກະໄດ້ຫັ້ນນະ. ຄັນເພິ່ນອາຍຸແກ່ກະຄຸນແມ່ ຫຼືອີ່ຫຍັງ ບໍ່ຮູ້ວ່າເອີ້ນພັນອີ່ຫຍັງເນາະ ຂ້ອຍກະບໍ່ຮູ້ເດີເຈົ້າວ່າເຂົາເຈົ້າເອີ້ນພັນອີ່ຫຍັງຫັ້ນນະ. ແຕ່ວ່າຂ້ອຍປູກຫັ້ນນະ ບໍ່ວ່າຈະເປັນພັນແບບຂຽວໆຫັ້ນນະ ມັນມີໝາກເຜັດຂຽວໆຫັ້ນນະຊຸມເຈົ້າ ກະດົກແບບນີ້ໃດ ເພາະວ່າຂ້ອຍປູກເຜັດມາກະ 3 ປີ 4 ປີແລ້ວຫັ້ນນະ. ຄົນທີ່ເຫັນຄລິບຂ້ອຍ ຫຼືວ່າໝູ່ຄູ່ທຸກຄູ່ທຸກຄົນທີ່ມາບ້ານຂ້ອຍເນາະ ເພິ່ນກະສະອອນວ່າຂ້ອຍໄປປູກຈັ່ງໃດຄືມາດົກເອົາແທ້ເອົາວ່າຫັ້ນນະຊຸມເຈົ້າ. ຂ້ອຍກະບໍ່ໄດ້ເຮັດອີ່ຫຍັງນະຊຸມເຈົ້າ ບໍ່ໄດ້ມີວ່າຮູ້ຈັກວິທີຈັ່ງຊັ້ນຈັ່ງຊີ້ ກະບໍ່ ເຮັດຕາມເຈົ້າຂອງເຂົ້າໃຈ ຫຼືວ່າເຮັດຕາມເຈົ້າຂອງອັນນັ້ນເນາະ ປູກວ່າຊັ້ນຊະ. ຂ້ອຍກະມີແຕ່ເອົາຂີ້ໄກ່ມາໃສ່ຫັ້ນນະ ຫຼືວ່າເອົາປຸຍຄອກ ແລ້ວກະເອົາແປ້ງນົວຫົດ ເບິດເທົ່ານັ້ນຊຸມເຈົ້າ. ຄັນວ່າປຸງດິນກະມີແຕ່ໃສ່ຫຍ້າກັບດິນ ເພາະວ່າຄັນເຮົາໃສ່ທົ່ວດິນຫັ້ນ ມັນແໜ້ນເກີນໄປນະຊຸມເຈົ້າ. ຂ້ອຍກໍເລີຍເອົາມາປັບໃຊ້ວ່າຊັ້ນຊະ ລອງເຮັດເບິ່ງ ແລ້ວກໍມັນໄດ້ຜົນນະຊຸມເຈົ້າ. ເພາະວ່າມີຫຼາຍຄົນເພິ່ນປູກ ເພິ່ນກໍບໍ່ດົກຄືຂອງຂ້ອຍໃດ ເພິ່ນກໍຖາມຂ້ອຍໃດວ່າ ເອົ້າ ຂອງເຈົ້າເຮັດຈັ່ງໃດ ເຈົ້າປຸງດິນແນວໃດ ເພິ່ນກໍຖາມຂ້ອຍເຂົ້າມາເນາະ. ເພາະວ່າມີຜູ້ໜຶ່ງເພິ່ນມາຍື່ນຊອງ ລາວເຮັດຈົບໂຮງຮຽນລູກລາວຫັ້ນນະ ລາວກໍເລີຍມາແວ່ ແລ້ວລາວຍື່ນຊອງ ຂ້ອຍກໍເລີຍບອກວິທີລາວຫັ້ນນະ ວ່າດິນຂອງລາວນະມັນແໜ້ນ ມັນແໜ້ນ ແລ້ວເຮັດໃຫ້ໝາກເຜັດລາວມັນບໍ່ດົກບໍ່ງາມຫັ້ນນະ ວ່າຊັ້ນຊະ. ຂ້ອຍກໍເລີຍວ່າ ເອົ້າ ເຈົ້າບໍ່ໄດ້ປົນຫຍ້າຫວາ ຂ້ອຍກໍວ່າຊັ້ນເນາະ. ເພາະວ່າສ່ວນຫຼາຍເວລາເຮົາຕັດຫຍ້າ ເວລາອີ່ຫຍັງຫັ້ນນະ ເຮົາບໍ່ຕ້ອງຖິ້ມຊຸມເຈົ້າ. ຄັນເຮົາຖິ້ມເຮົາກໍເສຍເງິນເດ້ ຢູ່ນີ້ນະ. ເຮົາເອົາມາປົນກັນກັບດິນ ແລ້ວກໍມາປູກຜັກ ປູກກັນໝາກເຜັດ ປູກອີ່ຫຍັງກໍໄດ້ນະຊຸມເຈົ້າ. ປູກດອກໄມ້ອີ່ຫຍັງ ຂ້ອຍກໍປົນກັນກັບດິນເບິດໃດ ຫຍ້າຫັ້ນນະ. ແລ້ວກໍເອົາປຸຍຄອກໃສ່ເປັນຂີ້ໄກ່ແບບນັ້ນນະ ແລ້ວກໍເອົາແປ້ງນົວຫົດທຸກທິດວ່າຊັ້ນຊະ. ບໍ່ຮູ້ເດີຈ້າ ເພິ່ນຖາມເຂົ້າມາວ່າເປັນພັນອີ່ຫຍັງນະ ບໍ່ຮູ້. ແຕ່ເວລາຂ້ອຍໄປຊື້ເບ້ຍຫັ້ນນະ ຂ້ອຍຈະຖາມເຂົາວ່າຂ້ອຍຕ້ອງການພັນສີຂາວຫັ້ນນະ ເຫັນບໍ່? ມັນຈຶ່ງເວລາຂຶ້ນມາແລ້ວມັນຈະໜ່ວຍຂາວແມ່ນບໍ່? ໝາກເຜັດມັນກໍມີຫຼາຍພັນເດ້ ແຕ່ວ່າຂ້ອຍກໍບໍ່ຮູ້ຫັ້ນນະ ບໍ່ຈັກຊິເອີ້ນວ່າຊັ້ນຊະ. ຂ້ອຍຫັ້ນຢາກໄດ້ໜ່ວຍສັ້ນໆ ປ້ອມໆ ຫັ້ນນະ ແຕ່ວ່າສີຂາວຄືກັນຊຸມເຈົ້າ ແຕ່ບໍ່ມີ ຂ້ອຍຍັງຊອກຢູ່ຫັ້ນນະ. ອັນນີ້ໜ່ວຍຍາວເດ້ນີ້ນະ ໜ່ວຍຍາວ ປະມ້ຽນເປັນທິດທີ່ເຮົາມ້ຽນໃນຕູ້ເຢັນຫັ້ນນະ ກໍຍັງກອບ ຍັງອັນນັ້ນ ແຂງ ຍັງງາມຢູ່ໄດ໋ຊຸມເຈົ້າ. ໝາກເຜັດພັນທີ່ຂ້ອຍປູກນີ້ນະ ຂ້ອຍບໍ່ຮູ້ວ່າພັນອີ່ຫຍັງເຈົ້າ. ແຕ່ວ່າເວລາເຮົາໄປຊື້ເບ້ຍ ເຮົາຢາກໄດ້ພັນສີຂາວວ່າຊັ້ນຊະ. ຄົນລາວ ເວລາຄົນລາວເຮົາໄປຮ້ານມົ້ງເນາະ ຫຼືວ່າຮ້ານພໍ່ສ່ຽວຫັ້ນນະ ທີ່ເພິ່ນກ້າເບ້ຍຂາຍຫັ້ນນະ. ເພາະວ່າສ່ວນຫຼາຍຂ້ອຍຈະບໍ່ຄ່ອຍກ້າເບ້ຍເອງ ເພາະວ່າເຮົາຢູ່ລັດໜາວ. ຄັນເຮົາມາກ້າເບ້ຍເອງນະ ເພື່ອຊິໃຫຍ່ຫັ້ນນະຊຸມເຈົ້າ ພໍດີບໍ່ໄດ້ກິນໝາກວ່າຊັ້ນຊະ. ເຮົາປູກແຄ່ 2-3 ເດືອນໜຶ່ງວ່າຊັ້ນຊະ ເພາະວ່າຂ້ອຍຢູ່ລັດໜາວນະ. ຄັນຜູ້ເພິ່ນຢູ່ລັດຮ້ອນ ເພິ່ນກໍອາດຈະໄດ້ກິນຢູ່ຕະຫຼອດຫັ້ນນະ. ກໍມາຫັ້ນນະ ບໍ່ຮູ້ເຈົ້າວ່າເຂົາເອີ້ນພັນອີ່ຫຍັງ ແຕ່ວ່າຄົນລາວເຮົາຈະເອີ້ນວ່າໝາກເຜັດຂາວແບບນີ້ຫັ້ນນະ. ເພາະວ່າມັນມີສອງສາມສາຍພັນພຸ້ນໃດ໋ ບາງສາຍພັນກໍສີຂຽວຫັ້ນນະ. ຄືປີກາຍນີ້ຂ້ອຍກໍປູກກັນສີຂຽວ ແລ້ວເວລາມັນດົກມັນຫຍັງຫັ້ນນະ ມັນຈະບໍ່ເຫັນ ມັນຊິຂຽວຄືໃບນີ້ເລີຍຫັ້ນນະ. That's why ຂ້ອຍບໍ່ມັກຫັ້ນນະ. ສ່ວນຫຼາຍຂ້ອຍຈະມັກແຕ່ພັນນີ້ວ່າຊັ້ນຊະ ສີຂາວວ່າຊັ້ນຊະ. ເວລາເຮົາໄປຊື້ເບ້ຍ ເຮົາກໍວ່າເຮົາຢາກໄດ້ສີຂາວແບບນີ້ຫັ້ນນະ. ເພິ່ນກໍຈະຂຽນໃນຂອບ ໃນກະດາດຫັ້ນໃຫ້ວ່າອັນນີ້ເປັນພັນສີຂາວຫັ້ນນະ. ສ່ວນຫຼາຍຂ້ອຍກໍມີແຕ່ປູກອັນນີ້ແຫຼະ ແລ້ວກໍກອບອີກໄດ໋ຊຸມເຈົ້າ ມັນກອບດີ. ແລ້ວເວລາເຮົາກິນກັບເຝີ ຫຼືວ່າກິນກັບກ໋ວຍຕຽວ ກິນອີ່ຫຍັງຫັ້ນນະ ກັດນີ້ຄອບໆ ພຸ້ນເນາະ ສຽງກັດຫັ້ນນະ. ປະມ້ຽນເປັນທິດກໍຍັງງາມ ຢູ່ໃນຕູ້ເຢັນຫັ້ນນະວ່າຊັ້ນຊະ. ພາະວ່າຂ້ອຍຍັງບໍ່ທັນໄດ້ເອົາໄປສົ່ງໃຫ້ອັນຜູ້ເຖົ້າເພິ່ນເນາະ ເພິ່ນຢາກໄດ້ຫັ້ນນະ ເພິ່ນຂໍມາ ກໍເລີຍຈະເອົາໄປສົ່ງເພິ່ນ ວັນທິດຊິເອົາໄປສົ່ງໃຫ້ຫັ້ນນະ. ແຕ່ກະຂອບໃຈເນາະທີ່ເພິ່ນເຂົ້າມາຖາມ ຂ້ອຍກໍຢາກບອກຊຸມເຈົ້າ ຢາກບອກເບິດຄູ່ອັນພັນແນວຫັ້ນແຫຼະ ແຕ່ວ່າຂ້ອຍກໍບໍ່ຮູ້ອີ່ຫຼີວ່າເພິ່ນເອີ້ນພັນອີ່ຫຍັງຫັ້ນນະ ແຕ່ວ່າຄົນລາວເຮົາ ເຮົາຈະເອີ້ນອັນພັນສີຂາວວ່າຊັ້ນຊະ ຫຼືວ່າຄົນໄທເພິ່ນເອີ້ນພັນອີ່ຫຍັງ ກໍຝາກຄອມເມັນກັນເຂົ້າມາແດ່ເດີເຈົ້າ. ແຕ່ວ່າຂ້ອຍຫັ້ນນະ ປູກພັນອີ່ຫຍັງມັນກໍດົກຊຸມເຈົ້າ ແຕ່ວ່າມັນເປັນພົວ ເປັນພົວລົງຄືອັນຕົ້ນອະງຸ່ນນີ້ນະ. ແຕ່ວ່າຫຼາຍຄົນກໍມາອັນນັ້ນ ມາຖ່າຍຮູບ ເມກອກເມກາອີ່ຫຍັງ ເຂົາເຈົ້າກໍມາຖ່າຍຮູບແຫຼະຊຸມເຈົ້າ ເພາະເຂົາເຈົ້າສະອອນຫັ້ນນະ ເຂົາສະອອນ ສະອອນອີ່ຫຼີ ແລ້ວຂ້ອຍກໍຍັງສະອອນ ປູກແລ້ວກໍແຍງໄປແຕ່ລະມື້ຊຸມເຈົ້າ. ເບິ່ງພຸ້ນນະ ສຸດເລັ່ງ ອັນນີ້ທາງຂ້າງບ້ານນະຊຸມເຈົ້າ ທາງຂ້າງບ້ານຊຸມເຈົ້າກໍຊິເຫັນຄລິບທີ່ຂ້ອຍເອົາລົງ ຂ້ອຍເກັບມື້ນັ້ນໄດ້ສີ່ຄຸພຸ້ນນະຊຸມເຈົ້າ ສີ່ຄຸໄອສະຄຣີມຫັ້ນນະ ຄຸນ້ອຍໆ ຄຸໄອສະຄຣີມຫັ້ນນະ ໄດ້ສີ່ຄຸ. ເບິ່ງຍັງດົກຢູ່ຫັ້ນນະ ເພາະວ່າທິດນີ້ອາກາດມັນຈະຮ້ອນອັນປະມານ 80 ວ່າຊັ້ນຊະ ແຕ່ວ່າກໍຍັງບໍ່ທັນໄດ້ໜາວອີ່ຫຼີອີ່ຫຼໍຫັ້ນນະ ບັດຍາມເຊົ້າມັນກໍຮູ້ສຶກວ່າໜາວຢູ່ຫັ້ນນະຊຸມເຈົ້າ ບັດສວຍໆມາມັນກໍອັນເລີ່ມອຸ່ນຫັ້ນນະ ວ່າຊັ້ນຊະ. ຄັນຢາກຮູ້ອີ່ຫຍັງກໍຄອມເມັນກັນເຂົ້າມາເດີຊຸມເຈົ້າເອີຍ ຜູ້ໃດຮູ້ວ່າອັນນີ້ເປັນພັນອີ່ຫຍັງກໍຝາກຄອມເມັນໃນອັນຢູທູບຂ້ອຍເດີເຈົ້າ. ແຕ່ວ່າສຳລັບຂ້ອຍ ຂ້ອຍບໍ່ຮູ້ ຄົນລາວເຮົາກໍຈະເອີ້ນພັນສີຂາວ ຫຼືວ່າພັນຂຽວ ຄັນພັນຂຽວມັນຢູ່ໂຕສຸດພຸ້ນຫັ້ນນະ ພັນຂຽວນະ ມັນປົນມານຳສີຂາວນະຊຸມເຈົ້າ. ນີ້ນະ ເບິ່ງ ຂ້ອຍຊິໂຊເຈົ້າພັນຂຽວ ນີ້ໆໆ ອັນນີ້ເປັນພັນຂຽວນີ້ນະ ພິກສີຂຽວວ່າຊັ້ນຊະ ແລ້ວບັດນັ້ນມັນກະແດງ ແດງຄືໝູ່ຫັ້ນແຫຼະ ແຕ່ວ່າສີຂາວມັນຈະເປັນແນວນີ້ ເຫັນບໍ່? ສີຂາວຕົ້ນມັນຈະເປັນແນວນີ້ ໜ່ວຍມັນຈະງາມ ມັນຈະອັນນັ້ນ ແນມໄປ ແນມແຕ່ໄກມາແລ້ວເຮົາເຫັນໂລດຫັ້ນນະ. ຄັນພັນຂຽວນີ້ແນມແຕ່ໄກມາບໍ່ເຫັນເຈົ້າ ແລ້ວກະເວລາເຮົາໄປຕຳ ໄປເຮັດແຈ່ວຫັ້ນນະ ມັນຈະຫຍາບເຈົ້າ. ຈັ່ງວ່າຂ້ອຍບໍ່ຄ່ອຍຊື້ພັນສີຂຽວ ແຕ່ວ່າມັນປົນມານຳກັນນະຊຸມເຈົ້າ ຂ້ອຍກໍເລີຍໄດ້ປູກຫັ້ນນະ. ແຕ່ວ່າສ່ວນຫຼາຍນັ້ນມັກພັນນີ້ວ່າຊັ້ນຊະ ມັກພັນນັ້ນຂາວນີ້ວ່າຊັ້ນຊະ. ນີ້ພັນຂຽວໂຕນີ້ຄືກັນນີ້ ເຫັນບໍ່? ອັນນີ້ກໍພັນຂຽວນີ້ຊຸມເຈົ້າ ນີ້ນະ ໜ່ວຍໃຫຍ່ຈັ່ງຊີ້ນະ ແຕ່ເຜັດ ແຕ່ບໍ່ແມ່ນພິກຫວານໃດ ແຕ່ເຜັດ ນີ້ນະ. ອັນນີ້ພັນຂຽວ ອັນນີ້ເປັນພັນຂາວເດີເຈົ້າ ນີ້ ພັນສີຂາວທີ່ຂ້ອຍເອີ້ນຫັ້ນນະ ແຕ່ວ່າບໍ່ຮູ້ວ່າຄົນໄທເພິ່ນເອີ້ນອີ່ຫຍັງຫັ້ນນະ. ຝາກຄອມເມັນກັນເຂົ້າມາແດ່ເດີ ຜູ້ໃດຮູ້. ຂອບມົກຂອບໃຈເດີເຈົ້າ ທີ່ເຂົ້າມາເບິ່ງອັນຄລິບເນາະ ຄລິບຂ້ອຍເນາະ. ຂອບໃຈຫຼາຍໆ ວ່າບໍ່ວ່າຈະເປັນຄົນໄທ ຄົນລາວ ໝູ່ຄູ່ທີ່ຢູ່ອ້ອມແອ້ມນີ້ ຂອບໃຈຫຼາຍໆ ວ່າເຈົ້າຄິດສິ່ງໃດໃຫ້ໄດ້ສິ່ງນັ້ນເດີ ວ່າບາຍບາຍ.